ເນາະ. ພ້ອມແລ້ວເນາະ. ເຊີນໄດ້ແມ່ຂາວກໍມາຈັບຝ້າຍຕໍ່ກັນເດີ. ຕໍ່ມາໃນມື້ວັນສຸກຂອງວັນທີ 27 ເດືອນ 6 2025 ນີ້ ຕອນເຊົ້າອີກ 27 ດັ່ງນັ້ນຈຶ່ງຂໍອະນຸຍາດແຈ້ງຂ່າວຮຽນເຊີນສຳລັບບັນດາ ລຳດັບທຳອິດນີ້ແມ່ນຈະໄດ້ນິມົນພະອາຈານເພິ່ນຂຶ້ນແລ້ວເນາະ ລຳດັບທຳອິດ ແລ້ວກໍລຳດັບທີສອງນີ້ແມ່ນຈະໄດ້ນິມົນຈົວບອກໄມ້ ຈົວບອກໄມ້ສູ່ອາດສູ່ອົງກຽມຂຶ້ນລົດ ເພາະວ່າເຈົ້າພາບເພິ່ນຊິແນະນຳ ທັງຫຼາຍຫັ້ນຊິເອົາຂຶ້ນລົດຄັນໃດກຽມເນາະ ແນະນຳເພິ່ນອີກ ສຳລັບລູກຫຼານເຈົ້າພາບເຮົາ ເອົາເຂົ້າກຽມໃສ່ລົດທາງໜ້າ ເປັນພວງມາລາ ເຮົາບໍ່ເອົາໃສ່ລົດທີມງານບໍລິການເດີ ເພາະວ່າເຮົາຈະໃສ່ຫໍພະເມນນີ້ກໍເຕັມແລ້ວ. ດັ່ງນັ້ນແມ່ນກຽມຂຶ້ນລົດທາງເຈົ້າພາບເຮົາ ສຳລັບຈົວແລ້ວກໍແມ່ຂາວ ແມ່ນລາວຖ້າ ເພາະວ່າການເຄື່ອນຍ້າຍຫໍພະເມນຂອງເຮົານີ້ກໍຈຳເປັນຕ້ອງຈະໄດ້ຄ່ອຍເປັນຄ່ອຍໄປເນາະ ແລະ ຫຼາຍພາຍມາໃນເຮືອນພຸ້ນ ແນມກ້ອງແດ່ ເພາະວ່າຈະມີທາງທີມງານເນາະ ຂອງທາງພວກຂ້າພະເຈົ້ານີ້ຈະໄດ້ແນະນຳຕິດຕາມຄຽງຄູ່ໄປກັບເຈົ້າພາບນຳກັນເລີຍ. ໃສ່ເຊເວັ່ນເດີ ເອົາຈັກໜ່ອຍ ອັນນັ້ນ ຫຼັງຈາກເຮົາເອົາພະເມນຂຶ້ນ ເຮົາຄ່ອຍເຄື່ອນອອກຈັກໜ່ອຍ ໄປລະ ພໍຈິດແລ້ວຈັກໜ່ອຍຈັ່ງຊິເຄື່ອນອອກອີກ ເພາະວ່າຈະໃສ່ຫຼັງຄາ ເອົາໄວ້ ຕອນນີ້ເຮົາກໍກຽມແລ້ວເນາະ ກຽມເຄື່ອນສົບອອກ ຕົວນີ້ກໍເອົາໄວ້ແຄບຊະ ເອົາໄວ້ແຄບ. ຕອນນີ້ເຮົາກໍເອົາສົບອອກມາແລ້ວເນາະ. ລະວັງໃນລົດໄດ້ທີ່ ຖອຍຫຼັງ ລະວັງ. ເອົາເບິ່ງອີກເດີ ລຸຍໆ ຕິດຕາມນຳເພິ່ນອີກແດ່. ເອົາສຳລັບເຄື່ອງຂອງບໍລິວານອັນນັ້ນຫັ້ນລະ ເປັນອັນນັ້ນ ຂັນບັກບອກບັກເບັງຫັ້ນ ກຽມຂົນໃສ່ລົດຮຸ່ນໃດທາງໜ້າພຸ້ນເລີຍ ເພາະວ່າຊິຈົ່ງຊ່ອງວ່າງໃຫ້ທາງທີມງານຢືນ ແລ້ວກະທາງເຈົ້າພາບເພິ່ນບໍ່ຂຶ້ນຫຼາຍກໍໄດ້ເດີ ເພາະວ່າທີມງານເຮົາກໍສີ່ຫ້າຄົນແລ້ວ ເຈົ້າພາບເພິ່ນຈະແບ່ງກັນຂຶ້ນແດ່ເນາະ ເພາະວ່າເວລາຢືນທາງຫຼັງນັ້ນມັນຈະອັນນັ້ນແດ່ ມັນຈະແບບວ່າບ່ອນຈັບເຮົາມີໜ້ອຍ. ດັ່ງນັ້ນກໍໃຫ້ເຈົ້າພາບຜູ້ເພິ່ນອັນນັ້ນແຂງແຮງແດ່ ຂຶ້ນຈັບປະມານ ເຖິງທຳບັນດາທ່ານບັນດາແຂກທຸກທ່ານທຸກຄອບຄົວ ທ່ານໃດທີ່ຈະໄດ້ສະຫຼະເວລາແຫ່ຂະບວນສົບໄປຮ່ວມໃນງານຢູ່ທາງສຸສານປ່າຊ້າຂອງທາງບ້ານໂນນເດື່ອເຮົານີ້ ຂ້າພະເຈົ້າຂໍອະນຸຍາດລຸລ່ວງປະຊາສຳພັນບັນດາແຂກເພິ່ນນຳກໍໄດ້ເດີ. ຖ້າທ່ານໃດທີ່ເພິ່ນບໍ່ໄດ້ເອົາລົດໄປ ກໍຂໍຂຶ້ນລົດຂຶ້ນລາງນຳທາງເຈົ້າພາບເພິ່ນກໍໄດ້. ບໍ່ມີລົດວ່າງຫວາ ທາງໜ້າພຸ້ນເນາະ. ເອົາເຊັກອັນນັ້ນຫຍ້າທຽມຢູ່ເດີ. ເອົາລຸຍ ແລ້ວກໍເຊັກເບິ່ງອີກເດີ ເວລາເພິ່ນຊິຂຶ້ນຈັບຫໍພະເມນນຳຫັ້ນ ກໍເບິ່ງຕິດຕາມນຳອີກ ຢ້ານວ່າ ໄປ ອັນນັ້ນ ຕຽມອອກ ເວລາຂຶ້ນຈັບ ສູ່ປ່າຊ້າເນາະ ບັດນີ້ ຢ້ານວ່າມີແລ້ວ ທີ່ທຸກທ່ານຈະໄດ້ໄປ ຮອດເວລາແລ້ວບັດນີ້ ອຳລາພາຈາກ ວາງທູບ ວາງທຽນ ວາງດອກໄມ້ຈັນ. ນີ້ກະມາສົ່ງເປັນຄັ້ງສຸດທ້າຍແລ້ວເນາະ. ຖອຍ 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 ໄປເລີຍ ໄປເລີຍ ຖອຍເລີຍ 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 ຖອຍເລີຍກໍໄດ້ນີ້ ຖອຍມາພີ້ ແມ່ນເບີດ ເບີດ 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 ໄປທີ່ຝ່າຍໝູ່. ອອກມາກ່ອນໝູ່ເນາະ ເຮົາໄປ. ຂໍອະນຸຍາດເດີ. ຍາວຢຽດເລີຍຂະບວນລົດບັດນີ້ ຄື ມັນແຄບເນາະ ບ່ອນຂົວນີ້. ມາຮອດປ່າຊ້າແລ້ວບັດນີ້. ໄປຫຼິ້ນເອົາ ໃຜຢາກໄດ້ໄປຫຼິ້ນເອົາ ມານັ້ນເດ້ ມາເລີຍລະ ເຄື່ອງດີເຈມັນສູງ ບໍ່ໄດ້ ເຂົ້າມາ ກຳລັງຊື້ ຈະລອຍແລ່ນໄປ. ເອົາ ໂຈມເອົາ ໂຈມເອົາ ລຸຍຈະເຊັກເບິ່ງ ເຮົາຍັງຈັດຕັ້ງປະຕິບັດຕົກແຕ່ງຢູ່ ສຳລັບຫໍພະເມນ ແລະກໍຈະມີ ໃນເມື່ອບັນດາທ່ານມາຮອດສະຖານທີ່ແລ້ວ ຈະມີຕາງໜ້າລູກ ແລະ ຫຼານ ຍາດຕິພີ່ນ້ອງເຮົານັ້ນ ຈະໄດ້ຕ້ອນຮັບແຂກ ແລະກໍຮຽນເຊີນບັນດາທ່ານພັກຜ່ອນ. ຕໍ່ໄປ ພື່ອເປັນການໄວ້ອາໄລເປັນຄັ້ງສຸດທ້າຍ ກໍຄືຈະມີການເກັບພາບຖ່າຍຮູບຕໍ່ໜ້າສົບ. ດັ່ງນັ້ນຄັບ ເອົາ ເປັນອີກແຖວໜຶ່ງ ເອົາ ຍົວນຳໄປນຳອີກຕາມເດີ ຍົວທາງໜ້າ ອົງທາງໜ້ານຳໄປຫຼັງ. ເອົາ ບັດນີ້ແມ່ຂາວເຂົ້າມາ ບັດນີ້ມາ ແມ່ຂາວເຂົ້າມາແລ້ວນັ່ງລົງທາງໜ້າ. ເອົາ ແມ່ຂາວສູດມາເບື້ອງຂວາມືໃຫ້ແດ່ ແມ່ຂາວ ສູດມາເບື້ອງແມ່ຂາວຫັ້ນນີ້ ຍັບມາເບື້ອງແມ່ຂາວຫັ້ນນີ້ ເພາະວ່າບໍ່ໝົດກັນ ຄັນເຮົາແມ່ຂາວເດີ ຢ້ານບໍ່ໝົດກັນ. ຍັງບໍ່ເຫັນ ຍັງວ່າງ ຍັງບໍ່ວ່າງ ຍັງບໍ່ເຫັນ ຍັງວ່າງ ຍັງວ່າງ ຍັງບໍ່ເຫັນ ຍັງວ່າງ ແມ່ຂາວກ່ອນ ຍັງວ່າງ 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 ຍັງວ່າງຢູ່ ເພິ່ນກໍບອກເພິ່ນເອງ ໃຫ້ເພິ່ນມາຢືນ ມານັ່ງລົງທາງໜ້າ. ຮູບໃຫຍ່ເອົາອອກກ່ອນໄດ້ບໍ່? ເອົາຮູບໃຫຍ່ອອກກ່ອນ ຖືແຕ່ຮູບນ້ອຍ. ເອົາ ຄັນວ່າຢືນກໍຢືນໝົດ ຄັນວ່ານັ່ງກໍນັ່ງໝົດ ຄັນວ່າຢືນກໍຢືນໝົດ ຄັນວ່ານັ່ງ ນັ່ງລົງ ເອົາ ນັ່ງລົງກ່ອນຊະ ເອົາ ແມ່ຂາວນັ່ງລົງຊະ ນັ່ງ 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 ແລ້ວກໍຖືຮູບໃຫ້ລຽງອອກທາງຂ້າງ ເອົາ ຈັບຮູບໃຫ້ເພິ່ນ ຈັບຮູບໃຫ້ເພິ່ນ ໃຫ້ເພິ່ນລຽງທາງຂ້າງ ເອົາ ເພິ່ນລຽງທາງຂ້າງ ໃຫ້ລຽງທາງຂ້າງຈັ່ງຊີ້ເດີ ເອົາ ຈັດແຈງເປັນສອງແຖວ ແມ່ຂາວກໍສອງແຖວເດີ ແມ່ຂາວກໍນັ່ງລົງສອງແຖວ ແລ້ວກໍສຳລັບພິທີການເກັບພາບຖ່າຍຮູບລວມຂອງທາງຈົວແມ່ຂາວສາກ່ອນເນາະ. ຈົວຄິວຍັບມາອີກ ຈົວຄິວ ເອົາ ຈັດແຈງເອົາຊ່ອຍກັນເດີ ຈັດແຈງເອົາຊ່ອຍກັນເດີ ເອົາຂຶ້ນອີກ ໂຍກເອົາຂຶ້ນອີກ ຕາມໂພດ ເອົາຂຶ້ນສູງໆ ປ່ຽນອັນນັ້ນ ຍັບເຂົ້າອີກ ເອົາ ຈັ່ງໃດກໍຕາມເນາະ ຟ້າຝົນຊົນລະທານ ມັນກໍເປັນພຽງລະດູການ ມັນຈະເປັນເວລາ ຮອດເວລາມັນຈະຕົກ ມັນກໍຈະເປັນຕ້ອງໄດ້ຕົກເນາະ ເວລາໃນການຮັບຈັດງານຊາປະນະກິດສົບກໍຈະເປັນຕ້ອງໄດ້ປະກອບພິທີຕາມວາລະໜ້າທີ່ເນາະ ເຮັດຈັ່ງໃດຮອດຍາມ ເອົາແມ່ຂາວອົງດຽວເພິ່ນ ແນະນຳເພິ່ນໃຫ້ ເອົາບອກເພິ່ນ ບັດນີ້ມົນແມ່ຂາວອົງໜ້ອຍມາພັກຜ່ອນກ່ອນ ເອົາຈົວບັດນີ້ ເອົາລູກເພິ່ນກ່ອນເນາະ ເອົາລູກເພິ່ນກ່ອນ ອົງທີ່ບວດເປັນຈົວບັດນີ້ເຂົ້າມາ. ເອົາແລ້ວ ແລ້ວ ອົງດຽວແລ້ວ ແລ້ວບັດນີ້ ເອົາ ບັດນີ້ເອົາມົນຈົວມາພັກຜ່ອນກ່ອນ. ຖ່າຍພ້ອມກັນໂລດໄປ. ເອົາ ຫຼັງຈາກແລ້ວຈົວສອງອົງແລ້ວ ເປັນຄອບຄົວຂອງເພິ່ນກໍເຄນເຂົ້າເລີຍບັດນີ້ ເອົາ ເອົາເປັນຄອບຄົວ ເອົາເປັນຄອບຄົວເພິ່ນກ່ອນເນາະ ໄປໄໝ? ເຂົ້າເປັນຄອບຄົວກ່ອນນະ. ແຕ່ຈັກໜ້ອຍກຽມບັດນີ້ຈະໄດ້ຮຽນເຊີນຄອບຄົວຂອງທາງພໍ່ເປ ເພິ່ນຊິເຂົ້າສູ່ພິທີນຳທາງຫຼານເພິ່ນນຳບັດນີ້. ໄປເລີຍໂພ ເອົາບັດນີ້ ເອົາບັດນີ້ ເອົາລູກເພິ່ນເຂົ້າມາ ມົນຢືນຢູ່ທາງກາງເດີແມ່ຂາວເອີຍ ສູດມາເບື້ອງຂວາມື ພໍ່ກັບແມ່ເຂົ້າມາບັດນີ້ມາ. ເປັນກຽດຮຽນເຊີນ ຕາງໜ້າແດ່ຄອບຄົວ ຈະໄດ້ຂຶ້ນກ່າວຄຳຂອບອົກຂອບໃຈຕໍ່ທາງລັດຖະບານ ກໍໄດ້ແກ່ ຂໍອະນຸຍາດຮຽນເຊີນເລີຍ. ທີ່ໄດ້ມາລໍຖ້າກ່ອນເດີ ເພາະວ່າມາຮອດປັດຈຸບັນນີ້ ທາງພີ່ນ້ອງສາຍຍາດເພິ່ນຍັງຈັດຕັ້ງປະຕິບັດການເກັບພາບຖ່າຍຮູບຢູ່ ໃກ້ຈະສຳເລັດແລ້ວເນາະ ໃກ້ຈະສຳເລັດແລ້ວ ຍັງອີກບໍ່ດົນປານໃດເນາະ ຍັງອີກບໍ່ດົນ ດັ່ງນັ້ນຂໍອະນຸຍາດປະທັບນຳເດີ. ເອົາ ຮຽນເຊີນພັກຜ່ອນ ລໍຖ້າກິນນ້ຳກິນໃນ ລໍຖ້າອີກຈັກຄາວໜຶ່ງ. ເນາະ ສີ່ຈຸດ ຂ້າງໜ້າ. ມີແລ້ວ ເອີ ໂອເຄ. ພວກກໍຖືຝ້າຍເລີຍບໍ່? ຖືຝ້າຍ ກໍໄປຂາວກໍຖືຝ້າຍເລີຍ. ຈຸດໜຶ່ງເນາະ ອີກຈຸດໜຶ່ງ ໂອ້ ໂອເຄແລ້ວ ຄົບແລ້ວບໍ່? ເອີ ພ້ອມແລ້ວເນາະ ເຊີນແມ່ຂາວກັບມາຈັບຝ້າຍຕໍ່ກັນເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ໂອໂນທະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ອະລັນຍາ ພັດຕານິ ກັບປະລຸກຂັງ ຈີວະລານິ ສະປະລິວາລານິ ປະຕິຄັນຫັນຕຸ ອັມຫາກັງ ທີຄະລະກັງ ຫິຕາຍະ ສຸຂາຍະ ສາທຸ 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 ອະນຸໂມທາມິ ຍໍ້ເຄງໄປເນາະ ອະນຸໂມທາມິ. ຝົນຕົກເນາະ ຕົ້ນໄມ້ເຮັດງານ ເຢັນ. ພະຄະວະໂຕ ມາສຳພຸດທັດສະ ອາຍັງ ອັດຕະມະພາໂວ ນາມະຮູປະ ສຸຂັງ ອະນິດຈັງ ອະນິໂຣທະຕິ ເຕສັງ ອະນິດຈາ ວັດຕະ ສັງຂາຣາ ອຸປັດທະວາຍະ ຕາ ພິກຂຸນາມະນຸປາທິນັງ ສຸທັງ ອະນາປະຄັນຕິ. ບັດສຸດທ້າຍນີ້ເດີ ເອີ ໄດ້ຮັບມີຢູ່ບໍ່ນີ້? ເອົາກຽມບັດນີ້ ທັງຈົວເດີ ວາງທູບທຽນກ່ອນຈົວ ເອີ ຈົວວາງແລ້ວກໍແມ່ຂາວວາງເດີ ເອີ ກຽມວາງທູບທຽນ. ອ້າວ ກໍຄືເບື້ອງທາງເຕັນ ເຕັນນ້ອຍ ເບື້ອງທີ່ຈະເປັນປະຕູທາງອອກ ທາງເຈົ້າພາບເຈົ້າງານເພິ່ນ ທີ່ເປັນຫົວຈັກຫຼັກແຫຼ່ງໃນງານ ກໍຈະເປັນທາງພໍ່ເປເຮົາ ພ້ອມສາຍຍາດພີ່ນ້ອງເພິ່ນຢືນເບື້ອງເຕັນນັ້ນ ສະແດງຄວາມຂອບມຸກຂອບ ກໍໄດ້ຮອດເວລານາທີສຳຄັນ ຮຽນເຊີນເລີຍ ບັນດາທ່ານຍິງ ບັນດາທ່ານຊາຍ ມາຮອດປັດຈຸບັນນີ້ ສຳເລັດເສັດສິ້ນທຸກຂັ້ນຕອນແລ້ວ ເຫຼືອພຽງແຕ່ການເຂົ້າສູ່ພິທີວາງທູບທຽນດອກໄມ້ຈັນຕໍ່ໜ້າສົບຂອງທາງນ້ອງຊາຍປານໃດ ເຫຼືອເລິກເຊິ່ງ. ໃນໂລກນີ້ອີກເທື່ອໜຶ່ງ ບັນດົນບັນດານໃຫ້ແກ່ທຸກທ່ານ ຈົ່ງຢູ່ດີມີແຮງ, ຄວາມເຈັບຢ່າໃຫ້ໄດ້, ຄວາມໄຂ້ຢ່າໃຫ້ມີ, ແລະ ໃຫ້ທຸກທ່ານທຸກຄອບຄົວ ຈົ່ງປາສະຈາກໂລກໄພໄຂ້ເຈັບທຸກປະການ. ຕໍ່ມາໃນມື້ວັນສຸກຂອງວັນທີ 27 ເດືອນ 6 2025 ນີ້ ຕອນເຊົ້າອີກເທື່ອໜຶ່ງ ແມ່ນເປັນມື້ຕັກບາດຖວາຍສັງຄະທານແດ່ພະສົງສາມະເນນ. ຖືວ່າເປັນອັນເລີກແລ້ວ ສຳເລັດເສັດສິ້ນໃນວັນນັ້ນ ກໍຄືຢູ່ໃນວັນສຸກຂອງວັນທີ 27. ດັ່ງນັ້ນຈຶ່ງຂໍອະນຸຍາດແຈ້ງຂ່າວຮຽນເຊີນ ສຳລັບບັນດາ ຕອບບຸນແທນຄຸນຈັກໜ່ອຍເນາະ. ທັງພີ່ທັງນ້ອງເຮົາມີຄວາມກຽມພ້ອມອາຫານ ແລະ ກໍນ້ຳເຢັນໆເດີ ໄວ້ຄອຍຕ້ອນຮັບບັນດາທ່ານຢູ່ສະຖານທີ່ເຮືອນເຈົ້າພາບແລ້ວ. ດັ່ງນັ້ນທ່ານໃດທີ່ແລ້ວສຳເລັດເສັດສິ້ນຕໍ່ການມາວາງທູບທຽນດອກໄມ້ຈັນ ທີ່ບັນດາທ່ານເນາະ ໄດ້ເຂົ້າສູ່ພິທີຕໍ່ການຈູດເລົາເຜົາໄໝ້ສຳເລັດເສັດສິ້ນແລ້ວ ເວລາຈະກັບມາບ້ານຢາວເຮືອນນັ້ນ ຂໍຮຽນເຊີນເລີຍ ມາແວ່ຮັບປະທານອາຫານທາງເຮືອນເຈົ້າພາບເຮົາກ່ອນເນາະ. ເພາະວ່າທາງພາກສ່ວນເອື້ອຍລ້ຽງ ແລະ ອ້າຍລ້ຽງ ທັງພີ່ທັງນ້ອງເຮົານີ້ແລ້ວ ໄດ້ກະກຽມອາຫານ ແລະ ກໍນ້ຳເຢັນໆໄວ້ຄອຍຕ້ອນຮັບບັນດາທ່ານແລ້ວເນາະ. ດັ່ງນັ້ນຂໍຖືເປັນກຽດຮຽນເຊີນເລີຍ ເພື່ອເປັນການຕອບບຸນແທນຄຸນຈັກໜ່ອຍ ທີ່ບັນດາທ່ານບັນດາແຂກໃຫ້ຄວາມເອົາໃຈໃສ່ເຂົ້າມາຮ່ວມໃນງານຂອງເພິ່ນໃນຄັ້ງນີ້ເນາະ. ເອົາ ຂໍຮຽນເຊີນ. ເອົາ ກໍຄືວ່າຂໍໂທດຂໍອະໄພນຳຫຼາຍສິ່ງຫຼາຍຢ່າງ, ສິ່ງໃດທີ່ຂາດຕົກບົກຜ່ອງ ເຈົ້າພາບເຈົ້າງານເພິ່ນຕ້ອນຮັບບໍ່ດີ, ສິ່ງໃດທີ່ເຈົ້າພາບເຈົ້າງານເພິ່ນບໍ່ທ່ວງບໍ່ທັນ ກໍຂໍອະນຸຍາດໂຫສີ ແລ້ວກໍຂໍໂທດຂໍອະໄພນຳທັງບັນດາທ່ານບັນດາແຂກນຳໝົດທຸກທ່ານເນາະ. ເຮົາສີລະວີກໍໄດ້ສຳເລັດເສັດສິ້ນລົງເນາະ, ຂໍອະນຸຍາດນຳ. ໂອ້ຍ ບໍ່ໄດ້ ຂອງເຮົາ ລອງ ໜ້ອຍໂພດ ລອງ ລອງ ເອີ.